ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບນັບຖືຢ່າງສູງ, ຮຽນທ່ານນາຍົກລັດຖະມົນຕີທີ່ເຄົາລົບນັບຖືຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ບັນດາທ່ານແຂກທີ່ນັບຖື. ຕໍ່ບົດລາຍງານກ່ຽວກັບໂຄງການລົງທຶນກໍ່ສ້າງທາງລົດໄຟແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຢາ ຊາຍແດນລາວຫວຽດນາມ ດ້ວຍຮູບແບບກໍ່ສ້າງຄຸ້ມຄອງມອບໂອນ BOT ສະເໜີໂດຍທ່ານຮອງນາຍົກລັດຖະມົນຕີຕໍ່ກອງປະຊຸມຜ່ານໄປນັ້ນ, ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ມີປະສິດທິພາບ, ປະສິດທິຜົນສູງ ແລະ ຮັບປະກັນຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ, ກໍຄືການເກັບລາຍຮັບລັດຖະບານ, ຄະນະປະຈຳສະພາແຫ່ງຊາດສະເໜີບາງຄຳເຫັນດັ່ງນີ້. ໜຶ່ງ, ໃຫ້ລັດຖະບານຊີ້ນຳຄະນະເຈລະຈາ ຫຼື ຄະນະຮັບຜິດຊອບໂຄງການ ກວດກາຄືນຮ່າງສັນຍາສຳປະທານໃຫ້ລະອຽດຮັດກຸມ, ບໍ່ໃຫ້ລັດພວກເຮົາເສຍປຽບຄ້າຍຄືກັບໂຄງການອື່ນ ແລະ ໃຫ້ຖືເອົາພາສາລາວເປັນຫຼັກ. ພ້ອມທັງສະເໜີໃຫ້ລັດຖະບານແຕ່ງຕັ້ງຄະນະຮັບຜິດຊອບຄົ້ນຄວ້າເອກະສານຊ້ອນທ້າຍ 29 ສະບັບ ໃຫ້ມີຄວາມຊັດເຈນ, ຮັດກຸມ ແລະ ສະເໜີໃຫ້ມີການປຶກສາຫາລືດ້ານກົດໝາຍເບື້ອງລັດຖະບານ ໃນການຕີຄວາມໝາຍເນື້ອໃນຮ່າງສັນຍາ ແລະ ເນື້ອໃນເອກະສານທີ່ຕິດພັນກັບສັນຍາສຳປະທານ ເພື່ອຮັບປະກັນເນື້ອໃນໃຫ້ມີຄວາມລະອຽດ, ຈະແຈ້ງ, ຮັດກຸມ ແລະ ສຳເລັດຕາມເວລາທີ່ກຳນົດ. ສອງ, ໃຫ້ລັດຖະບານເອົາໃຈໃສ່ຕໍ່ບັນຫາການຊົດເຊີຍຜົນກະທົບໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການ, ໂດຍຕ້ອງມີການສຶກສາ, ເກັບກຳ ແລະ ປະເມີນຜົນກະທົບໃຫ້ລະອຽດ, ຮອບຄອບ ແລະ ຄົບຖ້ວນຕໍ່ຜົນກະທົບດ້ານເສດຖະກິດ, ວັດທະນະທຳ, ສັງຄົມ ແລະ ສິ່ງແວດລ້ອມ ເປັນຕົ້ນ ເນື້ອທີ່ດິນ, ສິ່ງປຸກສ້າງ, ຜົນລະປູກທີ່ນອນໃນແລວທາງລົດໄຟ, ເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນລະປູກນອກແລວທາງລົດໄຟ ແຕ່ມີຜົນກະທົບຈາກການກໍ່ສ້າງ, ການແກ້ໄຂເນື້ອທີ່ດິນເຫຼືອນ້ອຍທີ່ເຈົ້າຂອງດິນບໍ່ສາມາດນຳໃຊ້ໄດ້, ດິນບໍ່ມີທາງເຂົ້າອອກ. ພ້ອມນັ້ນ, ລາຄາຫົວໜ່ວຍຊົດເຊີຍຕ້ອງກຳນົດໃຫ້ລະອຽດ ແລະ ສົມເຫດສົມຜົນ, ບໍ່ໃຫ້ຜູ້ຖືກກະທົບອັບປະໂຫຍດ ແລະ ບໍ່ໃຫ້ລາຄາຫົວໜ່ວຍຫຼຸດໂຕນຫຼາຍກັບລາຄາຫົວໜ່ວຍທ້ອງຕະຫຼາດ. ໃຫ້ສຳເລັດຄ່າຊົດເຊີຍກ່ອນການຈັດຕັ້ງປະຕິບັດໂຄງການກໍ່ສ້າງ. ສາມ, ສຳລັບທາງເຂົ້າອອກສະຖານີຂົນສົ່ງໂດຍສານ ແລະ ສິນຄ້າ ຕ້ອງໄດ້ສຶກສາສຳຫຼວດອອກແບບ, ກໍ່ສ້າງ ແລະ ຊົດເຊີຍໃຫ້ສຳເລັດກ່ອນ, ແລ້ວກ່ອນຈຶ່ງໃຫ້ຈັດຕັ້ງປະຕິບັດ. ພ້ອມນັ້ນ, ສະເໜີໃຫ້ຄົ້ນຄວ້າກ່ຽວກັບຈຸດຖິ້ມສິ່ງເສດເຫຼືອອອກຈາກເຂດກໍ່ສ້າງ ຫຼື ອຸໂມງ ໃສ່ດິນເປົ່າວ່າງ ຫຼື ດິນປະຊາຊົນ ຕ້ອງໄດ້ຮັບການຍິນຍອມຈາກເຈົ້າຂອງດິນ, ພ້ອມທັງເຮັດບົດບັນທຶກສອງຝ່າຍທີ່ມີພາກລັດເປັນພະຍານຮັບຮູ້ນຳ. ສີ່, ໃຫ້ລັດຖະບານຊີ້ນຳກະຊວງການເງິນກຳນົດກົນໄກການຄຸ້ມຄອງ ແລະ ຕິດຕາມກວດກາການເຂົ້າອອກວັດສະດຸອຸປະກອນ ແລະ ພາຫະນະກົນຈັກທີ່ນຳເຂົ້າຊົ່ວຄາວ ແລະ ສິນຄ້າອື່ນໆຢ່າງເຄັ່ງຄັດ ເພື່ອບໍ່ໃຫ້ມີການສວຍໂອກາດ ແລະ ເປັນຊ່ອງວ່າງໃນການນຳເຂົ້າວັດສະດຸ ແລະ ກົນຈັກ ແລ້ວນຳໄປໃຊ້ໃນເປົ້າໝາຍອື່ນຢ່າງບໍ່ຖືກຕ້ອງ. ພາຍຫຼັງການກໍ່ສ້າງສຳເລັດ, ຈະຕ້ອງປະຕິບັດຕາມກົດໝາຍ ແລະ ລະບຽບການກ່ຽວຂ້ອງຢ່າງເຂັ້ມງວດ, ໂດຍກຳນົດໃຫ້ເປັນພັນທະຂອງຜູ້ໄດ້ຮັບສຳປະທານຮັບຜິດຊອບໂດຍກົງ ແລະ ກຳນົດເປັນໜ້າທີ່ຂອງຜູ້ຕາງໜ້າລັດຖະບານ, ຫົວໜ້າໂຄງການຕິດຕາມກວດກາຢ່າງເຂັ້ມງວດ. ຫ້າ, ໃຫ້ລັດຖະບານຄົ້ນຄວ້າພິຈາລະນາແບ່ງຄວາມຮັບຜິດຊອບໃຫ້ອົງການປົກຄອງທ້ອງຖິ່ນເປັນເຈົ້າການໃນການຄຸ້ມຄອງຕິດຕາມກວດກາໃນໄລຍະກໍ່ສ້າງ. ພ້ອມທັງມີກົນໄກປະສານງານພາຍໃນຂະແໜງການດຽວກັນ ຫຼື ຂະແໜງການກ່ຽວຂ້ອງ ລະຫວ່າງສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມກົມກຽວໄປລວງດຽວກັນ, ຫຼີກລ່ຽງບໍ່ໃຫ້ຖິ້ມຄວາມຮັບຜິດຊອບເຊິ່ງກັນແລະກັນ. ຫົກ, ເນື່ອງຈາກໂຄງການເສັ້ນທາງລົດໄຟເປັນໂຄງການຂະໜາດໃຫຍ່ ແລະ ມີລັກສະນະຍຸດທະສາດ ໃນການຄົ້ນຄວ້າເນື້ອໃນຮ່າງສັນຍານັ້ນ, ນອກຈາກກະຊວງກ່ຽວຂ້ອງແລ້ວ, ຄວນມີຫຼາຍພາກສ່ວນເຂົ້າຮ່ວມແຕ່ຫົວທີ. ເປັນຕົ້ນ ກຳມາທິການກ່ຽວຂ້ອງຂອງສະພາແຫ່ງຊາດ, ອົງການກວດສອບແຫ່ງລັດ, ອົງການກວດກາແຫ່ງລັດ, ອົງການໄອຍະການປະຊາຊົນສູງສຸດ. ພ້ອມນັ້ນ, ຕ້ອງໄດ້ກຳນົດເອົາໂຄງການນີ້ເປັນໂຄງການເປົ້າໝາຍຕິດຕາມກວດກາ ເລີ່ມແຕ່ຫົວທີ ຕາມດຳລັດ 01 ລບ ລົງວັນທີ 6 ມັງກອນ 2021 ເພື່ອຮັບປະກັນຄວາມຖືກຕ້ອງ, ໂປ່ງໃສ ແລະ ກວດສອບໄດ້. ເຈັດ, ສະເໜີໃຫ້ລັດຖະບານຄົ້ນຄວ້ານະໂຍບາຍແຮງງານ ເພື່ອດຶງດູດແຮງງານລາວເຂົ້າໃນການຮັບໃຊ້ໂຄງການກໍ່ສ້າງລົດໄຟດັ່ງກ່າວ ເ ພື່ອຫຼຸດຜ່ອນແຮງງານລາວໄປອອກແຮງງານຢູ່ຕ່າງປະເທດ. ນີ້ແມ່ນບາງຂໍ້ສັງເກດ, ທັດສະນະ ແລະ ຂໍ້ສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 10 ຕໍ່ບົດລາຍງານຂອງລັດຖະບານ ກ່ຽວກັບໂຄງການກໍ່ສ້າງເສັ້ນທາງລົດໄຟ ແຕ່ເມືອງທ່າແຂກ ແຂວງຄຳມ່ວນ ຫາມູຢາ ຊາຍແດນລາວຫວຽດນາມ ດ້ວຍຮູບແບບກໍ່ສ້າງ, ຄຸ້ມຄອງ ແລະ ມອບໂອນ BOT ເພື່ອເປັນພື້ນຖານໃຫ້ແກ່ບັນດາທ່ານສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມໃນກອງປະຊຸມຄັ້ງນີ້ ຈົ່ງໄດ້ຄົ້ນຄວ້າປະກອບຄຳເຫັນ ເພື່ອຄວາມເປັນເອກະພາບສູງໃນການຈັດຕັ້ງປະຕິບັດໂຄງການກໍ່ສ້າງທາງລົດໄຟໃນຕໍ່ໜ້າ. ຂໍຂອບໃຈ.